ສະບາຍດີທຸກທ່ານເນາະ, ມື້ນີ້ເຮົາຈະມາພົບກັບຫົວຂໍ້ ຄວາມຈິງສູງສຸດຂອງການມີຊີວິດ. ສະຄຣິບນີ້ເຮົາຈະເນັ້ນເລື່ອງທາງປັດຊະຍາ ແລະ ຈິດວິທະຍາ ເພື່ອດຶງດູດຄວາມຮູ້ສຶກຂອງຄົນໃຫ້ກັບມາຖາມຕົນເອງ ແລະ ເຫັນຄຸນຄ່າຂອງປັດຈຸບັນ. ເຄີຍສົງໄສບໍ່ວ່າທຸກມື້ນີ້ເຮົາກຳລັງແລ່ນນຳຫຍັງຢູ່? ເຮົາຖືກສອນມາວ່າ ຄວາມຈິງຂອງມີຊີວິດຄືການປະສົບຄວາມສຳເລັດ, ການມີຊື່ສຽງ ຫຼື ການມີຊັບສິນ ຫຼື ການມີຊັບສົມບັດມະຫາສານ. ແຕ່ເປັນຫຍັງຫຼາຍຄົນທີ່ໄປເຖິງຈຸດນັ້ນແລ້ວ ກັບຍັງຮູ້ສຶກວ່າວ່າງເປົ່າ ຫຼື ວ່າຄວາມຈິງສູງສຸດຂອງຊີວິດ ມັນບໍ່ແມ່ນເລື່ອງຂອງການຄອບຄອງ, ແຕ່ແມ່ນບາງຢ່າງທີ່ເຮົາເບິ່ງຂ້າມໄປ. ຂໍ້ທີໜຶ່ງ ພາບລວງຕາຂອງຄວາມໝັ້ນຄົງ. ຄວາມຈິງຂໍ້ທຳອິດ, ບໍ່ມີຫຍັງເປັນຂອງເຮົາຢ່າງແທ້ຈິງ ແລະ ບໍ່ມີຫຍັງຄົງຢູ່ຕະຫຼອດໄປ. ທຸກຢ່າງໃນໂລກນີ້ຕົກຢູ່ພາຍໃຕ້ກົດເກນຂອງການປ່ຽນແປງ, ຮ່າງກາຍເຮົາ, ຄົນທີ່ເຮົາຮັກ ຫຼື ແມ້ກະທັ່ງຄວາມທຸກທີ່ເຮົາແບກໄວ້. ທຸກຢ່າງລ້ວນແຕ່ເກີດຂຶ້ນ, ຕັ້ງຢູ່ ແລະ ດັບໄປ. ຄວາມທຸກສ່ວນໃຫຍ່ຂອງມະນຸດເກີດຈາກການທີ່ເຮົາພະຍາຍາມຍຶດຖືສິ່ງທີ່ບໍ່ທ່ຽງ ໃຫ້ມັນເປັນດັ່ງໃຈເຮົາ. ການຍອມຮັບຄວາມບໍ່ແນ່ນອນຄືກຸນແຈດອກທຳອິດ. ຂໍ້ສອງ ການຄົ້ນພົບເປົ້າໝາຍ. ແລ້ວຖ້າທຸກຢ່າງຕ້ອງດັບສູນ, ເຮົາຈະໄປເພື່ອຫຍັງ? ຊາວຍີ່ປຸ່ນມີແນວຄິດໜຶ່ງທີ່ເອີ້ນວ່າ ອິກິໄກ ຫຼື ເຫດຜົນຂອງການມີຊີວິດຢູ່. ຄວາມຈິງສູງສຸດບໍ່ແມ່ນການເປັນທີໜຶ່ງຂອງໂລກ, ແຕ່ແມ່ນການຄົ້ນພົບຄວາມໝາຍໃນສິ່ງນ້ອຍໆທີ່ເຈົ້າເຮັດ. ມັນຄືການຕື່ນມາທຸກເຊົ້າ ແລ້ວຮູ້ວ່າເຮົາຈະເຮັດຫຍັງໃຫ້ດີຂຶ້ນກວ່າມື້ວານ. ຊີວິດບໍ່ແມ່ນການແຂ່ງຂັນ, ແຕ່ແມ່ນການເຊື່ອມໂຍງ. ຄວາມສຸກທີ່ແທ້ຈິງມັກຈະເກີດຂຶ້ນເມື່ອເຮົາໃຫ້ຫຼາຍກວ່າເມື່ອເຮົາຮັບ. ຂໍ້ທີສາມ ຄວາມຈິງສູງສຸດຄືວິນາທີນີ້. ແລະ ນີ້ຄືຄວາມຈິງສູງສຸດຂອງຊີວິດ, ບໍ່ໄດ້ຢູ່ໃນອະດີດທີ່ຜ່ານມາ ແລະ ບໍ່ໄດ້ຢູ່ໃນອະນາຄົດທີ່ຍັງມາບໍ່ຮອດ. ຊີວິດມີຢູ່ແຕ່ໃນວິນາທີນີ້ເທົ່ານັ້ນ. ຄວາມຈິງຂອງການມີຊີວິດຄືການຮູ້ສຶກຕົວ, ຫາຍໃຈເຂົ້າ, ຫາຍໃຈອອກ. ການທີ່ເຈົ້າຍັງມີລົມຫາຍໃຈຢູ່ບ່ອນນີ້, ນັ້ນຄືຂອງຂວັນທີ່ຍິ່ງໃຫຍ່ທີ່ສຸດ. ບົດສະຫຼຸບ. ຢ່າຖ້າໃຫ້ຮອດວັນສຸດທ້າຍແລ້ວຈຶ່ງຖາມຫາຄວາມໝາຍ. ຈົ່ງສ້າງຄວາມໝາຍນັ້ນຂຶ້ນມາດຽວນີ້. ອອກໄປໃຊ້ຊີວິດ, ຮັກ, ໃຫ້ອະໄພ ແລະ ມີຄວາມສຸກກັບປັດຈຸບັນ, ເພາະນັ້ນຄືຄວາມຈິງພຽງຢ່າງດຽວທີ່ເຈົ້າມີ. ຖ້າວິດີໂອນີ້ເຕືອນສະຕິທ່ານໄດ້, ຢ່າລືມກົດໄລ ແລະ ກົດຕິດຕາມ, ແບ່ງປັນໃຫ້ຄົນທີ່ທ່ານຮັກ. ສະບາຍດີ.